າມທາງເອື້ອຍວຽງເພິ່ນເພີ່ມເຕີມອີກເນາະ ໃຫ້ທາງເອື້ອຍວຽງເພິ່ນເລົ່າສູ່ຟັງເລື່ອງລາວຂອງທາງນ້ອງນາງເປັນໄປມາແບບໃດເນາະ ເພິ່ນຈັ່ງໄດ້ວ່າມາຫາທາງເອື້ອຍຊີ້ນະ ຈັ່ງໄດ້ມາຂໍຊົນເຊົາຢູ່ໃກ້ວ່າຊັ້ນຊະເນາະ. ໂດຍ ເລື່ອງລາວຂອງທາງນ້ອງນາງນີ້ເພິ່ນເປັນແນວໃດເກາະເອື້ອຍ? ອັນນີ້ເອື້ອຍ ຕະບິດຕະບໍອີ່ຫຼີເນາະ. ແມ່ນ ຕະບິດຕະບໍແບບວ່າ ແຕ່ວ່າເຮົາກໍໄດ້ຟັງຈາກນ້ອງນາງແລ້ວແຫຼະ ແຕ່ວ່າ ແມ່ນ ຢາກມາຖາມເອື້ອຍເພີ່ມເຕີມອີກເນາະ. ເອື້ອຍກໍເລົ່າຈາກຄວາມຈິງຫັ້ນແຫຼະ ແບບວ່າເລື່ອງວ່າຊີວິດເພິ່ນເນາະ ຄວາມເປັນຈິງຂອງລາວຫັ້ນນະ ບໍ່ຮູ້ວ່າລາວເປັນແນວໃດແທ້ນະ ແຕ່ກໍຮູ້ຕາມທີ່ລາວເລົ່າໃຫ້ເອື້ອຍຫັ້ນແຫຼະ ລາວເລົ່າແບບໃດກໍຄືແບບນັ້ນ ເພາະວ່າມັນບໍ່ໄດ້ແມ່ນຍາດຕິພີ່ນ້ອງເຮົາຫັ້ນນະ. ຄືຕອນເພິ່ນຊິມາ ແມ່ນ ເພິ່ນຊິມານີ້ ເພິ່ນວ່າຈັ່ງໃດເກາະເອື້ອຍ? ເພິ່ນຊິມາຫັ້ນ ເພິ່ນມາຮອດແລ້ວເພິ່ນຈັ່ງບອກ. ມາຮອດເມືອງອາດສະພອນແລ້ວເພິ່ນຈັ່ງບອກ. ເພິ່ນມາຮອດເມືອງອາດສະພອນແລ້ວ ແມ່ນ ຈັ່ງບອກເອື້ອຍຊີ້ບໍ? ແມ່ນ ຮອດຕະຫຼາດແລ້ວຈັ່ງບອກ ລົງລົດແລ້ວໄດ້ໂທຫາເອື້ອຍ. ແບບກະທັນຫັນເລີຍ. ເພິ່ນໂທຫາເອື້ອຍນີ້ ໂທຫາວ່າມາເຮັດຈັ່ງໃດເຮົາຈັ່ງໄປຮອດເຮືອນເຈົ້າ ລົດເຂົາບໍ່ສົ່ງ. ເອົ້າ ເຈົ້າໄປໃສ ເຈົ້າຄືເປັນຫຍັງຄືບໍ່ບອກເຮົາ ເພິ່ນກໍວ່າຊີ້ແຫຼະ ແລ້ວຄືບໍ່ບອກເຮົາ ວ່າຈັ່ງໃດ ເອົ້າ ເຮົາຜິດກັນກັບຜົວເຮົາ ຜົວເຮົາໄລ່ໜີເຮົາ. ໄລ່ໜີມາແຕ່ໃສ ແລ້ວວ່າບ່ອນເຮັດວຽກ ເຮັດວຽກນຳກັນ. ໂດຍ ແລ້ວມາຮອດແລ້ວເອື້ອຍກໍຖາມ ແລ້ວເອື້ອຍກໍຫາລົດພີ່ນ້ອງຫັ້ນ ເຮືອນລຸງຫັ້ນ ໄປຫາເອົາລະແດ່ ລະບໍ່ມີລົດ ເອື້ອຍກໍໄດ້ຊື້ນ້ຳມັນໃຫ້ເພິ່ນ ແລ້ວກໍໄປຮັບເອົາລາວຢູ່ເມືອງອາດສະພອນ ແລ້ວກໍໄປຮັບຢູ່ອາດສະພອນ ແມ່ນ ບໍ່? ໂດຍ ໂດຍ ແຖວຕະຫຼາດບໍ່? ແມ່ນ ແຖວຕະຫຼາດ. ອໍ ແຖວເພິ່ນກໍຈອດລົດຫັ້ນແຫຼະ ຮັບແລ້ວກໍບໍ່ ເອົາ ພີ່ນ້ອງເອີຍ ຢູ່ໜ້າບ້ານເຮືອນຊານຂອງທາງເອື້ອຍວຽງ ພີ່ນ້ອງເອີຍເນາະ. ສຳບາຍດີເດີ ສຳບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັບຊ່ອງບ່າວແສນຄືເກົ່າຄືເດີມ ພີ່ນ້ອງເອີຍ ຕອນແລງໆເນາະ. ຊ່ວງນີ້ກະຊິຄ່ຳໄວແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ, ບັນຍາກາດກະຈະຄ່ຳໄວແດ່ໜ້ອຍໜຶ່ງເດີ ພີ່ນ້ອງເດີ. ເພື່ອເມືອຮອດເຮືອນກະ ມື້ຄືນນີ້ ມື້ວານນີ້ເນາະ ວານກ່ອນ ວ່າມື້ວານກ່ອນນີ້ວ່າບ່າວແສນບໍ່ໄດ້ຂຶ້ນມາ ມື້ກ່ອນນະຮອດພໍດີ 10 ໂມງ ພີ່ນ້ອງເອີຍເນາະ. ກໍຖືວ່າຂຶ້ນມາບ້ານເອື້ອຍວຽງນີ້ກໍໄກຢູ່ເນາະ ກັບມັນກະເສັ້ນທາງ ຖະໜົນຫົນທາງກະຄ່ອນຂ້າງຈະຍາກແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ມັນກະງ່າຍເປັນບາງຊ່ວງບາງຕອນເນາະ ຫົນທາງກະ ພີ່ນ້ອງເອີຍ. ຊ່ວງນີ້ກໍຝົນຕົກຝົນລິນເນາະ, ມື້ນີ້ກະກຳລັງຢຸດມິດຝົນ ເບິ່ງໝ່ອງຄ່ຳໆນີ້ແຫຼະ, ມື້ເຊົ້ານີ້ກໍຍັງຕົກຢູ່ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງບ່າວແສນເນາະ ມື້ນີ້ກະຫຼັງຈາກທີ່ວ່າໄດ້ເຂົ້າໄປຫາທາງນ້ອງນາງເນາະ ກະຊິເຂົ້າມາຖາມໄຖ່ທາງເອື້ອຍວຽງບາດນີ້ເນາະ. ຖາມໄຖ່ທີ່ໄປທີ່ມາ ເລື່ອງລາວຂອງທາງນ້ອງນາງເນາະ, ຖາມໃຫ້ທາງເອື້ອຍວຽງເລົ່າປະຫວັດ ຫຼືວ່າທາງໝູ່ຄູ່ ຫຼືວ່າທາງນ້ອງນາງນີ້ໃຫ້ຟັງວ່າຊັ້ນຊະເນາະ ວ່າເປັນແນວໃດ ພີ່ນ້ອງເອີຍ. ເລື່ອງລາວຂອງທາງນ້ອງນາງຈຶ່ງໄດ້ຮູ້ຈັກກັນວ່າຊັ້ນຊະເນາະ, ເພິ່ນຈຶ່ງໄດ້ມາຫຼົບມາຊ່ອນ ມາຢູ່ມາເຊົານຳຫັ້ນນະ ພີ່ນ້ອງເອີຍເນາະ. ໄປ ດຽວເຮົາເຂົ້າໄປຖາມໄຖ່ທາງເອື້ອຍວຽງເພິ່ນນຳກັນກ່ອນເນາະ. ແລ້ວກະທາງນ້ອງເດືອນເພິ່ນບໍ່ໄດ້ຢູ່ບ້ານ ພີ່ນ້ອງເນາະ, ເພິ່ນໄປເຮັດງານຢູ່ວຽງເນາະ. ໄປ ຝາກຕິດຕາມເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍ ອັນນີ້ກໍຈະເປັນໜ້າບ້ານເຮືອນຊານຂອງທາງເອື້ອຍວຽງນ້ອງເດືອນເນາະ, ຍັງໃໝ່ຍັງງາມອ່ອງຕ້ອງຄືເກົ່າຄືເດີມ ພີ່ນ້ອງເອີຍ. ເຮືອນຊານເພິ່ນກໍໄດ້ເນາະ. ປາໂທ້ ຄັກໃຫຍ່ອີ່ຫຼີ ກັນເປື້ອນກໍມີບາດນີ້ນະ. ໂອ້ ລົດບ່າວແສນຂຶ້ນມານີ້ ໂອ້ໂຕ ຕົວທີ່ຄາເລີຍ ພີ່ນ້ອງເອີຍ. ໂອ້ ເນາະ ຖະໜົນຫົນທາງເລະມາອີກຈັກກັນ ພີ່ນ້ອງເອີຍ. ໂອ້ຍ ເປັນ ຢ້ານໝຸ່ນບໍ່ຢູ່ ເອື້ອຍວຽງຊິບໍ່ຮ້າຍບ່າວແສນບໍ່ເນາະ ໜ້າບ້ານ. ຢາກໃຫ້ມາມື້ເລີຍ. ຢາກໃຫ້ມາຊຸມື້ເລີຍບໍ່? ແມ່ນບໍ່ເນາະ? ສະບາຍດີເດີເອື້ອຍເດີ. ໂດຍ ພີ່ນ້ອງເອີຍ. ປາໂທ້ ຄືບໍ່ນັ່ງສາດພີ້ບັດລະບັດນີ້ເນາະ. ນັ່ງນີ້ກໍໄດ້. ໂທ້ ເປັນຈັ່ງໃດມື້ນີ້ ຕຽມຫຍັງເດ້ໄວ້ເນາະ ສູ່ບ່າວແສນກິນມື້ນີ້ ພີ່ນ້ອງເອີຍ. ເອົາຊັ້ນໂລດໃດ ມາມື້ນີ້ໃດ. ເຂົ້າໄດ້ບໍ່ໄດ້ ມັນຊິຕົກແລງແຕ່ງງ່າຍແລ້ວກະ ພໍແຕ່ງກໍແຕ່ງນີ້. ໂອ້ ພີ່ນ້ອງເອີຍເນາະ. ປາ ແຕ່ວ່າຫຍອກກັບລາວ ໂທ້ ວຽງຈັ່ງໄດ້ ບາດລາວຮ້າຍ ເຈົ້າຊິບໍ່ກ້າຫຍອກລາວຈັກເນາະ. ໜ້ອຍນັກເລີຍພີ່ນ້ອງ ເຮົາໄປໝ່ອງອື່ນໝ່ອງໄກນີ້ຊິມີແບບຊີ້ຫັ້ນນະ. ບໍ່ຄ່ອຍໄດ້ມີແບບຊີ້ດີໃດ. ຄັນຊິເວົ້າປູສາດໃຫ້ແຂກນັ່ງ ກໍແຂກກໍບໍ່ຄ່ອຍຢາກນັ່ງປານໃດ. ມີແຕ່ຢາກນັ່ງແຈຕິ. ມັນບໍ່ເຢັນໄດ໋. ເນາະ. ພີ່ນ້ອງເອີຍ ກໍເປັນມື້ເທື່ອທີສອງທີ່ເຮົາຂຶ້ນມາເນາະ ຕັ້ງແຕ່ເລີ່ມຂຶ້ນມາຖາມໄຖ່ ຫຼືວ່າພູດຄຸຍກັບທາງອັນນ້ອງນາງເນາະ. ໂດຍ. ກໍຂຶ້ນມາອີກຮອບນີ້ພີ່ນ້ອງເອີຍ ຂຶ້ນມາມື້ນີ້ກໍຄືຊື້ເຄື່ອງຊື້ຂອງ ແນວຢູ່ແນວກິນ ຄົມຢູ່ຄົມກິນມາໃຫ້ທາງອັນຫຍັງເກາະ ນ້ອງສາວນາງເນາະ. ໂອ້ຍ ເປັນຈັ່ງໃດ ສະຫຼາກຍາກແດ່ໜ້ອຍໜຶ່ງເນາະ. ນ້ອງນາງເນາະ ຕອນແລງຂີ່ລົດໄຖກໍເລີ່ມ ຄົນກໍເລີ່ມກັບບ້ານກັບຊ່ອງເນາະ. ໂດຍ. ລົດກາຍໄປກາຍມາ ໂອ້ໂທ້. ໂດຍ. ຖ້າມີຮ້ານຄຸ້ມຮ້ານຄ້ານີ້ ໂອ້ໂທ້ ໝໍເຈາະເລີຍຢູ່ນີ້. ໂດຍ. ຄືວ່າຊິເຮັດຮ້ານຂອງຮ້ານຄ້າເຖິງບໍ່ໄດ້ຊິເຮັດນະ ເອື້ອຍວຽງ. ໂອ້ ຍັງບໍ່ມີ ເຮັດຢູ່ແລ້ວເນາະ. ມີແນວເຮັດບໍ່? ແມ່ນ. ທຳເລມັນໄດ້ຢູ່. ຍັງບໍ່ມີ. ທ່ານໄກສອນບໍ່ພາໄປບໍ່? ໂດຍ ທ່ານໄກສອນບໍ່ພາໄປ ຢຸດກ່ອນ. ວ່າຕົວນີ້ເດ້ຊະ. ແມ່ນ. ຕົວນີ້ກໍຂາຍຢູ່ນີ້ແຫຼະ. ຄືວ່າຂາຍເຄື່ອງຂາຍຂອງພີ່ນ້ອງເອີຍເນາະ. ໂດຍ. ມື້ວັນກ່ອນນະກໍວ່າແສນກໍຊື້ເຄື່ອງຊ່ອຍເພິ່ນຢູ່ເນາະ. ໂດຍ. ຍັງແຕ່ກາງເກງນີ້ແຫຼະ ຍັງບໍ່ໄດ້ຊື້ຊ່ອຍນີ້. ໂດຍ. ຜູ້ໃດບັນໜ້າບັນໃນ ຜູ້ໃດຍັງຊິມາເລື້ອຍອີກດອກພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເປັນຜ້າຫົ່ມຜ້າແພເນາະ. ໂດຍ. ແພກໍພໍນີ້ແຫຼະ ມັນເຊັດມັນແຫ້ງໄວແພນີ້. ໂດຍ ແມ່ນ. ເປັນບໍ່ແສນຊື່ແຫຼະ. ມຸມນີ້ກໍໄດ້ຢູ່ບໍ່ວະເນາະ ມັນຊິແຈ້ງຢູ່ເດ້ເນາະ. ຢາກຍ້ອນນະ. ມີເດີ. ສຽງມັນເຂົ້າ. ຢູ່ນີ້ ຕ້ອງໄປນັ່ງຢູ່ທາງນີ້ເນາະ. ແມ່ນ. ເບິ່ງກ່ອນເດີ ປ່ຽນທາງໃໝ່ກ່ອນເດີ. ເອົາແບບນີ້ໂລດເນາະ. ແບບນີ້ໂລດໄດ້. ດຽວເລີຍ. ແບບນີ້ໂລດໄດ້ພີ່ນ້ອງເອີຍເນາະ. ໃຄແນ່ແບບນີ້ເນາະ. ຈຳຢູ່ຊາວຊັ້ນໜ້ອຍ. ກາງຄ່ຳກາງຄືນມານີ້ກໍເປັນຈັ່ງໃດເອື້ອຍ ບັນຍາກາດຢູ່ເຮືອນແຖວຊານນີ້ມັນກະງຽບດີຢູ່ບໍ່? ງຽບແບບນີ້ແຫຼະເນາະ. ງຽບເນາະ ມິດສະໝ້ອຍເນາະ. ໂດຍ. ຢ້ານວ່າແບບ ທົ່ວແລ້ວມັນກະມີແຕ່ສາມຫຼັງນີ້ເນາະ. ໂດຍ. ສາມສີ່ຫຼັງເຮືອນນີ້ເນາະ. ສີ່ຫຼັງ ໂດຍ. ນ້ອງນຸ່ງເພິ່ນເປັນຈັ່ງໃດຊຸມື້ນີ້ເນາະ? ຂ່າວຄາວເພິ່ນ ຮູ້ຂ່າວຄາວເພິ່ນຢູ່ບໍ່? ໂອ້ ເພິ່ນ ຄືມິດສະໝ້ອຍແທ້ ທາງນ້ອງນຸ່ງເພິ່ນ. ເພິ່ນກໍຢູ່ຫັ້ນແຫຼະເນາະ. ເພິ່ນຢູ່ໃສເກາະ? ເຮັດງານຫັ້ນແຫຼະ. ເຮືອນເພິ່ນກໍໄຕ້ໄຟໄວ້ຢູ່ໄດ໋ພີ່ນ້ອງເອີຍເນາະ. ໂດຍ. ເຮົາກໍເຄີຍໄປອັບເດດໃຫ້ພີ່ນ້ອງເບິ່ງຢູ່ເຮືອນນ້ອງນຸ່ງນະ ແຕ່ວ່າກໍ ໂດຍ ແລ້ວເບິດແລ້ວແຫຼະເນາະ. ແມ່ນ ເຮືອນຊານເພິ່ນກໍແລ້ວແລ້ວ ສຳເລັດແລ້ວ. ມີແຕ່ເພິ່ນຂຶ້ນນອນຢູ່ແລ້ວວ່າບໍ່? ແມ່ນ ຂຶ້ນແລ້ວ ເຂົາຂຶ້ນຮຽບຮ້ອຍແລ້ວ ມີແຕ່ ເຈົ້າຂອງເຮືອນບໍ່ຢູ່. ເຈົ້າຂອງເຮືອນບໍ່ຢູ່ຊື່ໆ. ເພິ່ນເປັນ ໄປເຮັດງານ ສາວວຽງຫັ້ນແຫຼະນີ້ເນາະ. ເອົ້າ ໂດຍ ສາວວຽງ ສາວວຽງ ສາວວຽງຈັນແຫຼະ. ສາວວຽງຈັນແລ້ວ ນ້ອງແນ່ກໍສາວວຽງຈັນແລ້ວ ໄປໝົດເລີຍ. ນ້ອງແນ່ ເປັນສາວວຽງບັດນີ້ເນາະ. ແມ່ນ. ຈາກເອື້ອຍເອີ້ນສາວວຽງ. ແມ່ນ. ໂດຍ ເອົາ ພີ່ນ້ອງເອີຍເນາະ ທີ່ທາງບ່າວແສນຊິເຂົ້າໄປຫຼິ້ນເລີຍພີ່ນ້ອງເອີຍເນາະ. ໂດຍ. ຊິຖາມໄຖ່ທາງເລື່ອງນ້ອງນາງນີ້ແຫຼະ ນຳເອື້ອຍວຽງພີ່ນ້ອງເອີຍເນາະ. ໂດຍ. ຖາມຕັ້ງແຕ່ມາກໍຍັງບໍ່ທັນໄດ້ຖາມໄຖ່ ລອງເບິ່ງເນາະ ວ່າເປັນແນວໃດພີ່ນ້ອງເອີຍ ເພາະວ່າກະມາເປັນມື້ທີສອງແລ້ວເນາະ. ໂດຍ. ຊິຖາມໄຖ່ທາງເອື້ອຍວຽງນຳ ເພາະວ່າ FC ຫຼາຍທ່ານເພິ່ນກໍຍັງຂ້ອງຄາໃຈຢູ່ວ່າເປັນແນວໃດເດ້ ທາງເລື່ອງນ້ອງນາງເພິ່ນມາຊົນມາເຊົາ ຄືມາຊົນມາເຊົາຢູ່ໃກ້ທາງເອື້ອຍວຽງຫັ້ນນະພີ່ນ້ອງເນາະ. ດຽວຊິຖາມທາງເອື້ອຍວຽງເພິ່ນເພີ່ມເຕີມອີກເນາະ ໃຫ້ທາງເອື້ອຍວຽງເພິ່ນເລົ່າສູ່ຟັງເລື່ອງລາວຂອງທາງນ້ອງນາງ ເປັນໄປມາແບບໃດເນາະ ເພິ່ນຈັ່ງໄດ້ວ່າມາຫາທາງເອື້ອຍຊີ້ນະ ຈັ່ງໄດ້ມາຂໍຊົນເຊົາຢູ່ໃກ້ວ່າຊັ້ນຊະເນາະ. ໂດຍ. ເລື່ອງລາວຂອງທາງນ້ອງນາງນີ້ເພິ່ນເປັນແນວໃດເກາະເອື້ອຍ? ອັນນີ້ເອື້ອຍ ຕະບິດຕະບໍອີ່ຫຼີເນາະ. ແມ່ນ ຕະບິດຕະບໍແບບວ່າ ແຕ່ວ່າເຮົາກໍໄດ້ຟັງຈາກນ້ອງນາງແລ້ວແຫຼະ ແຕ່ວ່າ ແມ່ນ ຢາກມາຖາມເອື້ອຍເພີ່ມເຕີມອີກເນາະ. ເອື້ອຍກໍເລົ່າຈາກຄວາມຈິງຫັ້ນແຫຼະ ແບບວ່າເລື່ອງວ່າຊີວິດເພິ່ນເນາະ ຄວາມເປັນຈິງຂອງລາວຫັ້ນນະ ບໍ່ຮູ້ວ່າລາວເປັນແນວໃດແທ້ຫັ້ນນະ ແຕ່ກໍຮູ້ຕາມທີ່ລາວເລົ່າໃຫ້ເອື້ອຍຫັ້ນແຫຼະ ລາວເລົ່າແບບໃດກໍຄືແບບນັ້ນ ເພາະວ່າມັນບໍ່ໄດ້ແມ່ນຍາດຕິພີ່ນ້ອງເຮົາຫັ້ນນະ. ຄືຕອນເພິ່ນຊິມາ ແມ່ນ ເພິ່ນຊິມານີ້ ເພິ່ນວ່າຈັ່ງໃດເກາະເອື້ອຍ? ເພິ່ນຊິມາຫັ້ນ ເພິ່ນມາຮອດແລ້ວເພິ່ນຈັ່ງບອກ. ມາຮອດເມືອງອາດສະພອນແລ້ວເພິ່ນຈັ່ງບອກ. ມາຮອດ ເພິ່ນມາຮອດເມືອງອາດສະພອນແລ້ວຈັ່ງ ແມ່ນ ຈັ່ງບອກເອື້ອຍຊີ້ບໍ່? ແມ່ນ ຮອດຕະຫຼາດແລ້ວຈັ່ງບອກ ລົງລົດແລ້ວໄດ້ໂທຫາເອື້ອຍ. ແບບກະທັນຫັນເລີຍ. ເພິ່ນໂທຫາເອື້ອຍນີ້ ໂທຫາວ່າມາເຮັດຈັ່ງໃດເຮົາຈຶ່ງໄປຮອດເຮືອນເຈົ້າ ລົດເຂົາບໍ່ສົ່ງ. ເອົ້າ ເຈົ້າໄປໃສ ເຈົ້າຄືເປັນຫຍັງຄືບໍ່ບອກເຮົາ ເພິ່ນກໍວ່າຊີ້ແຫຼະ ແລ້ວຄືບໍ່ບອກເຮົາ ວ່າຊີ້ແຫຼະ. ເອົ້າ ເຮົາຜິດກັນກັບຜົວເຮົາ ຜົວເຮົາໄລ່ໜີເຮົາ. ອໍ ໄລ່ໜີມາແຕ່ໃສ ແລ້ວວ່າບ່ອນເຮັດວຽກ ເຮັດວຽກນຳກັນ. ໂດຍ ແລ້ວມາຮອດແລ້ວເອື້ອຍກໍຖາມ ແລ້ວເອື້ອຍກໍຫາລົດພີ່ນ້ອງຫັ້ນ ເຮືອນລຸງຫັ້ນໄປຮັບເອົາລາວແດ່ ລາວບໍ່ມີລົດ ເອື້ອຍກໍໄດ້ຊື້ນ້ຳມັນໃຫ້ເພິ່ນ ແລ້ວກໍໄປຮັບເອົາລາວຢູ່ເມືອງອາດສະພອນ ແລ້ວ ໄປຮັບຢູ່ອາດສະພອນ ແມ່ນ ນີ້ບໍ່? ໂດຍ ໂດຍ ແຖວຕະຫຼາດບໍ່? ແມ່ນ ແຖວຕະຫຼາດ. ອໍ ແຖວເພິ່ນຈອດລົດຫັ້ນແຫຼະ ຮັບແລ້ວກໍບໍ່ ແລ້ວກໍຄືເພິ່ນມານີ້ ແມ່ນ ເພິ່ນມາຫາເອື້ອຍນີ້ ບໍ່ໄດ້ນັ້ນບໍ່? ບໍ່ໄດ້ໂທນັດໂທໝາຍວ່າຊິມາຫາເອື້ອຍ? ບໍ່ ບອກກະທັນຫັນໄປເລີຍ ຕອນເຊົ້າເພິ່ນມາຮອດ ຈຸດລົງແຫຼະ ໂທມາຫາເອື້ອຍປຸບປັບວ່າ ແມ່ນ ປຸບປັບເລີຍ. ອໍ ແລ້ວຂ້ອຍວ່າເປັນຫຍັງ ເພາະວ່າເຮົາເປັນໝູ່ກັນຫັ້ນດົນເຕີບແລ້ວຫັ້ນນະ. ໂອ້ ເປັນໝູ່ກັນແບບໃດເອື້ອຍ? ຄັ້ງແລກເປັນໝູ່ກັນເພື່ອນທາງເຟສນີ້ແຫຼະ ເຄີຍເຮັດການເຮັດງານນີ້ແຫຼະ. ລາວກໍເຮັດການເຮັດງານກັບລູກກັບຜົວລາວຫັ້ນນະ. ອໍ ແຕ່ເອື້ອຍກໍໄປຂຶ້ນເຮັດການເຮັດງານຄືກັນຫັ້ນນະ. ຢູ່ໃກ້ກັນບໍ່ ຫຼືວ່າ? ແມ່ນ. ເຄີຍຢູ່ໃກ້ກັນເນາະ. ເຄີຍຢູ່ໃກ້ກັນຢູ່ວຽງແຕ່ກ່ອນ. ບັດນີ້ລາວເຮັດຢູ່ແຖວເຊໂນ. ໂດຍ. ແລ້ວກະແບບວ່າອີ່ຫຍັງມັນຖືກຊະຕາ ຫຼືອີ່ຫຍັງເປັນໝູ່ກັນຫັ້ນນະ ກໍລົມກັນເລື້ອຍໆ ແບບລາວກໍນັບຖື ວ່າຢູ່ໃສຢູ່ແບບໃດເນາະ. ແມ່ນ. ຄົນເຮົາຕາມ ລາວມັນກໍນັບຖືແບບວ່າ ກໍຖາມໄຖ່ກັນເລື່ອງປົກກະຕິເນາະ. ແມ່ນ ເຄີຍໂທແຊັດ ເຄີຍໂທລົມກັນແບບນີ້ຊື່ໆໃດ ແບບວ່າລາວກໍນັບຖືວ່າເອື້ອຍຫັ້ນຄືເປັນເອື້ອຍຂອງລາວ ລາວມາຮອດນະ ລາວວ່າແບບນີ້. ໂອ້ ແລ້ວບັດນີ້ລາວມາຮອດເຮືອນ ແລ້ວເອື້ອຍກໍບໍ່ໄດ້ຖາມຫຍັງຫຼາຍ. ຕຸກຸ ຕຸ. ໂດຍ. ເອື້ອຍກໍບໍ່ໄດ້ຖາມຫຍັງນະ ເອື້ອຍໄປຮັບເອົາລາວ ແລ້ວລາວກໍແບບວ່າ ຄືແບບຕາມໃຈລາວ ລາວຢາກໃຫ້ນະ. ທີ່ລາວມານີ້ ລາວຕັ້ງໃຈຊິມາຫາເອື້ອຍໂດຍສະເພາະເລີຍ. ແມ່ນ ແລ້ວຄ່ອຍຖາມ ບັດນີ້ມາຮອດເຮືອນ ກິນເຂົ້າກິນນ້ຳແລ້ວ ໂດຍ ແລ້ວ ໂດຍ ຍັງບໍ່ໄດ້ພັກຢູ່ຫັ້ນ. ບໍ່ໄດ້ ກໍທາງເອື້ອຍແບບຕັ້ງໂຕບໍ່ທັນເລີຍ. ຕັ້ງໂຕບໍ່ທັນເລີຍ. ກໍຢູ່ໄປປົກກະຕິ ແມ່ນ ແຫຼະ ເພິ່ນໂທມາວ່າ ປົກກະຕິ ຂ້ອຍມາຮອດເມືອງອາດສະພອນແລ້ວ. ແມ່ນ ແລ້ວກໍມາຮັບເອົາ ແລ້ວກໍມາ ແລ້ວກໍນອນ ແລ້ວກໍເອື້ອຍກໍຫາເຂົ້າຫານ້ຳ ມື້ນັ້ນຫັ້ນນອນຢູ່ເຮືອນເອື້ອຍກ່ອນ. ນອນຢູ່ເຮືອນເອື້ອຍກ່ອນ ແລ້ວນອນ ບັດນີ້ນອນ ແລ້ວກໍລົມກັນ. ໂດຍ. ຂ້ອຍຂໍຖາມເຈົ້າເດີ ເລື່ອງສ່ວນໂຕ. ໂດຍ ໂດຍ. ເຈົ້າວ່າຜິດກັບຜົວແລ້ວ ເຈົ້າຄືມາຫາຂ້ອຍ? ເອື້ອຍເຈົ້າເດ ນ້ອງເຈົ້າເດ ພໍ່ແມ່ເຈົ້າເດ? ເອື້ອຍຖາມລາວແບບນີ້. ໂດຍ. ແລ້ວລາວວ່າບໍ່ມີ ນ້ຳຕາແບບວ່າແຄ່ນັ້ນ ນ້ຳຕາຕົກໃນຫັ້ນນະ. ແບບວ່າເຮົາຖາມຕົວນີ້ນະ ເພິ່ນກໍ ແມ່ນ ໃຫ້ເລີຍ ເພິ່ນກໍ ແມ່ນ ໃຫ້ເລີຍຫັ້ນນະ. ບໍ່ມີ ບໍ່ມີ. ແມ່ນ ບໍ່ມີແລ້ວ ຂ້ອຍຈັ່ງມາຫາເຈົ້າ ເຈົ້າບໍ່ແມ່ນພີ່ນ້ອງ ແຕ່ຂ້ອຍກໍນັບຖືແບບເຈົ້າເປັນພີ່ນ້ອງ ລາວວ່າຊີ້. ແມ່ເຮົາເສຍແຕ່ 6 ປີ. ແມ່ ແມ່ ແມ່ເພິ່ນນະເສຍແຕ່ 6 ປີພຸ້ນ. ແມ່ນ ລາວ 6 ປີ ລາວຫັ້ນອາຍຸ 6 ປີ ລາວບອກເອື້ອຍຫັ້ນນະ. ແລະເອື້ອຍນ້ອງເຈົ້າເດ? ບໍ່ມີ. ພໍ່ເຈົ້າເດ? ມີຢູ່ ອາໄສຢູ່ນາຄົນອື່ນ ພີ່ນ້ອງ. ທາງເອື້ອຍຖາມເລື່ອງລາວຂອງທາງອັນ ແມ່ນ ທາງນ້ອງນາງເນາະ. ຖາມລາວ ແມ່ນ ຖາມລາວແລ້ວອະທິບາຍໃຫ້ຟັງ ແລ້ວກໍໃຫ້ໄປນຳເລີຍ. ໂດຍ ໂດຍ. ເປັນແນວໃດ ເປັນແນວນີ້ ແລ້ວກໍເລົ່າສູ່ຟັງເນາະ. ແມ່ນ ເລົ່າ ເລົ່າເຫດການ ຫຼືວ່າເລົ່າເລື່ອງລາວຊີວິດໃຫ້ຟັງເນາະ ວ່າເປັນໄປມາແບບໃດເນາະ. ໄດ້ແບບໃດກໍຈູແຈງມາ ແລ້ວກໍເວົ້າກັນວ່າເຮົາຂໍຢູ່ພັກອາໄສແຖວນີ້ ເຮົາຢາກປູກກະຕົບຢູ່ກ່ອນ ເຮົາບໍ່ຮູ້ທາງອອກແລ້ວ ຄິດຫຍັງບໍ່ອອກແລ້ວຕອນນີ້. ຂໍຊົນເຊົາແຫຼະ. ແມ່ນ. ມື້ຕໍ່ມາແຫຼະ ແມ່ນ ພາກັນ ເພິ່ນນະປຸກກະຕັອບ ແມ່ນ ຢູ່ເນາະ. ໂດຍ ແບບວ່າ ແລະເອື້ອຍບໍ່ໄດ້ບອກເພິ່ນບໍ່ວ່າໃຫ້ນອນຢູ່ເຮືອນເອື້ອຍເລີຍ ບໍ່ຕ້ອງປຸກ ບໍ່ຫຍັງຊີ້ນະ? ບອກ ແລ້ວເພິ່ນວ່າບໍ່ຢາກກວນເຈົ້າຫຼາຍ. ເຂົ້ານ້ຳກໍກິນນຳເອື້ອຍຢູ່ແລ້ວ ແມ່ເພັດແປ້ງນົວກໍກິນນຳເອື້ອຍ ເອື້ອຍມີຫຍັງກໍກິນ ແລ້ວກໍແຈກມາກໍຫາໜໍ່ໄມ້ໜໍ່ມັນນຳກັນ ແລ້ວກໍກິນນຳເອື້ອຍຢູ່ແລ້ວ ລາວບໍ່ມີຫຍັງ ມີເງິນຢູ່ແຕ່ຖົງນະ. ຕອນລາວຂຶ້ນລົດມານັ້ນ ລາວບອກເອື້ອຍວ່າເງິນ 400,000 ລາວເບິດແລ້ວ. ໂອ້ ເງິນ 400,000 ແລ້ວຄ່າລົດອີກ ແລ້ວກໍຊື້ນັ້ນນີ້ໃຫ້ລູກກິນ ແລ້ວກໍເບິດແລ້ວ ລາວວ່າຊີ້. ແລ້ວເອື້ອຍກໍບໍ່ໄດ້ມີເງິນຫັ້ນນະ ແລ້ວເອື້ອຍກໍແບບວ່າ ເອື້ອຍກໍຄິດຫຍັງບໍ່ອອກ ກໍເລີຍວ່າ ລາວວ່າເຮົາບໍ່ຢາກສໍ້ຊວນເຈົ້າຫຼາຍ ເຮົາຢາກຢູ່ແບບງຽບໆ ລາວກໍວ່າຊີ້. ເຮົາຂໍ ຢູ່ແບບອັນນັ້ນກ່ອນເນາະ ແບບວ່າຊ້ຳ ແມ່ນ ຕອນນີ້ມັນຍັງຄິດຫຍັງບໍ່ອອກ ກໍເລີຍແບບວ່າຢູ່ແບບວ່າ ໂດຍ ຊ້ຳຄິດຫຍັງອອກກ່ອນເນາະ ແມ່ນ ວ່າຊິແກ້ໄຂແບບໃດ ແມ່ນ ເຮັດວິທີໃດເນາະ. ແມ່ນ. ຄັນຂ້ອຍຮູ້ມີບ່ອນໄປ ມີພີ່ນ້ອງ ມີຍາຕິພີ່ນ້ອງ ມີປ້າ ຫຼືມີລຸງ ຂ້ອຍບໍ່ໄປຫາເຈົ້າແລ້ວ ລາວກໍວ່າຈັ່ງຊີ້. ແລ້ວຂ້ອຍວ່າໄປຫາກໍມີຢູ່ດອກ ບ້ານພັກອາໄສ ມີຢູ່ດອກ ເຮືອນຢູ່ເຮືອນນອນ ຂ້ອຍກໍມີຈາກຜູ້ໃຫຍ່ເພິ່ນ ຖ້າບໍ່ມີຜູ້ໃຫຍ່ເພິ່ນ ແລະບໍ່ມີທີມງານບ່າວແສນ ບໍ່ມີບ່າວແສນ ກໍບໍ່ມີມື້ນີ້. ແຕ່ເຂົາຢູ່ ຂອງຢູ່ຂອງກິນ ເຂົ້າເຮົາກິນປະຈຳວັນນີ້ແຫຼະ ຊິຫາຊ່ອຍກັນ ເຮົາກໍເວົ້າຊີ້ແຫຼະ ບອກເພິ່ນນະ. ໂດຍ ໂດຍ. ເພາະວ່າເອື້ອຍກໍບໍ່ມີຢູ່ແລ້ວຫັ້ນນະ. ຈັກຊິເຮັດແນວໃດບາດນີ້ ເພິ່ນວ່າເພິ່ນຊິເມືອບ້ານເພິ່ນບາດນີ້. ເພິ່ນ ສົມມຸດວ່າເພິ່ນຊິເມືອບ້ານເພິ່ນໄດ້ຈ້ະເອື້ອຍ ເພິ່ນກໍບໍ່ມີໝ່ອງຢູ່ ບໍ່? ບໍ່ມີໃດ໋ ບໍ່ໄດ້ເມືອໃດ໋. ອໍ ຈົນວ່າບໍ່ເວົ້າຫຍັງຫຼາຍເລີຍນະນ້ອງ. ແບບບໍ່ມີຈຸດໄປເລີຍຫັ້ນນະ. ແບບວ່າຂໍຢູ່ນີ້ກ່ອນ ຂໍຕັ້ງຫຼັກກ່ອນນີ້ ແບບນີ້ນະ. ແບບບໍ່ໄດ້ມີເປົ້າໝາຍຫຍັງເລີຍ ເຂົາແບບວ່າຂໍມີທາງອອກມື້ໃດແຫຼະ ໂດຍຕົງເລີຍນະ ບໍ່ແລ້ວ ແມ່ນ ໂດຍ ແລ້ວກໍນີ້ ເຮົາຂໍປົກກະຕົບຢູ່ນີ້ ເພິ່ນວ່າ ແລ້ວກໍເຮົາຂໍກິນນຳເຈົ້າກ່ອນ ເຄື່ອງຊຳເຮົາມີ. ລູກຜົວ ແບບວ່າຜົວໄດ້ໜີມາຫັ້ນແຫຼະເນາະ ຄືຕາມທີ່ ເພິ່ນວ່າຜິດກັນ ຕາມທີ່ລາວເວົ້າເນາະ. ແມ່ນ ຕາມທີ່ລາວບອກເອື້ອຍນະ ເອື້ອຍກໍບໍ່ໄດ້ຮູ້ຫຍັງດອກ. ລູກຜົວໄດ້ໜີວ່າຊັ້ນຊະເນາະ. ໂດຍ ໄດ້ໜີ ລູກຜົວໄດ້ໜີ ຖ້າ ກໍຢູ່ໄປກັນບໍ່ໄດ້ກໍປົບມາກ່ອນ ກໍຄືວ່າຊິໄປຢູ່ນຳພີ່ນ້ອງກໍ ເອື້ອຍກໍເລົ່າຕາມທີ່ລາວສອນໃຫ້ເອື້ອຍ ແຕ່ບໍ່ຮູ້ວ່າລາວເລົ່ານຳພວກນ້ອງວ່າເປັນແນວໃດ ເອື້ອຍກໍບໍ່ຮູ້. ອັນນີ້ເອື້ອຍເລົ່າຕາມລາວເລົ່າໃຫ້ເອື້ອຍຟັງ. ແຕ່ເພິ່ນວ່າຂໍອາໄສຢູ່ນີ້ກ່ອນ ພໍເຮົາຄິດມີທາງອອກ ແບບວ່າເຮົາຊິພາລູກໄປໃສຫັ້ນນະ ເຂົ້າກິນກໍບໍ່ມີ ເງິນເຮົາກໍບໍ່ມີເດ້ ເຮົາບັດມີລູກນ້ອຍອີກພ້ອມ. ແລ້ວບັດນີ້ຢູ່ຫັ້ນ ແລ້ວກໍເອື້ອຍນີ້ແຫຼະເອົາໃຫ້ເຂົ້ານ້ຳ ກໍເອີ້ນມາແລ້ວມາກິນຫັ້ນນະ. ບໍ່ໄດ້ກໍເວລາໜຶ່ງເຂົ້ານ້ຳກໍຢູ່ກິນນຳກັນເທື່ອກ່ອນເນາະ. ພໍໄດ້ ແມ່ນ ເຮົາກະຊ່ອຍໆ ພໍໄດ້ແກ້ໄຂກັນໄປ ໂດຍ ບໍ່ແລ້ວກັນເນາະ. ແມ່ນ ອັນຊິແບບວ່າ ບໍ່ນັ້ນກະ ເຮົາກະ ໂດຍ ເປັນໝູ່ເປັນຄູ່ກັນ ແລ້ວກະຊິໃຈຮ້າຍໃຈດຳກະບໍ່ໄດ້ ເພິ່ນມາຂໍເພິ່ງພັກອາໄສນຳກະ ໂດຍ ແມ່ນ ປຶກສາກັນໄປນັ້ນແຫຼະເນາະ. ແມ່ນ ກໍເລີຍວ່າຄິດອອກ ແກ້ແບບໃດເນາະ ຄິດເຫັນແຕ່ນ້ອງ ກໍເລີຍວ່າເອື້ອຍກໍເລີຍຕິດຕໍ່ຫາບ່າວແສນອັນນີ້ເນາະ. ຂໍຄວາມຊ່ວຍເຫຼືອຈາກນ້ອງຫັ້ນແຫຼະ ແບບວ່າເອື້ອຍກໍຊ່ວຍລາວ ກໍຫຼາຍມື້ເຕີບໄດ໋ ລາວພັກກໍໄດ້ ເອື້ອຍຈຶ່ງຄິດຈະວ່າຕິດຕໍ່ຫານ້ອງຫັ້ນໃດ໋ ຊັ້ນນະ. ແບບວ່າຈະເຮັດແນວໃດ ເອື້ອຍກໍຍັງຄິດບໍ່ອອກຫັ້ນນະ ລາວວ່າຊິໄປເຮັດງານ. ແມ່ນ ບາງທ່ານເພິ່ນກໍວ່າ ເອົ້າ ວ່າເຫັນລູກຫຼິ້ນໂທລະສັບ ພີ່ນ້ອງເນາະ ເຫັນທາງນ້ອງນາງຫັ້ນນະ ເພິ່ນກໍວ່າ ເອົ້າ ໄປສາກຟືນສາກໄຟຢູ່ໃສວ່າຊັ້ນນະ ກໍ ສາກເຮືອນເອື້ອຍນີ້ແລ້ວ ຄືບ່າວແສນເວົ້າແຫຼະ ພີ່ນ້ອງ ເພິ່ນຢູ່ໃກ້ກັນວ່າຊັ້ນຊະ. ໂດຍ ຢູ່ໃກ້ກັນ ແມ່ນ ສາກຢູ່ເຮືອນເອື້ອຍ ແລະເລື່ອງໂທລະສັບນີ້ຫັ້ນ ຄົນເຮົາເນາະ ເຖິງຊິທຸກຊ່ຳໃດ ບໍ່ມີເຮືອນບໍ່ມີຊານ ຕອນນັ້ນເພິ່ນກໍຢູ່ນຳຜົວເພິ່ນ. ອ້າວ ຕອນນັ້ນນະ ຕອນນັ້ນທີ່ວ່າເພິ່ນແບບຢູ່ກັບລູກກັບຜົວ ເພິ່ນກໍເຮັດງານຢູ່ຕະຫຼອດຢູ່ແລ້ວແມ່ນບໍ່? ເຮັດງານຢູ່ຕະຫຼອດເນາະ. ໂດຍ ແມ່ນ ເພິ່ນກໍຊື້ໄປວັນໆຫັ້ນນະ ຊື້ເຂົ້າຊື້ນ້ຳກິນຢູ່ຕະຫຼອດຢູ່ແລ້ວ ເພິ່ນກໍມີຢູ່ໂທລະສັບໃຊ້ຫັ້ນເນາະ. ແມ່ນໆ ເຖິງຖ້າມັນບໍ່ແພງກໍນາກາຢູ່ 7-8 ແສນມັນກໍມີເນາະ. ແມ່ນ ແລ້ວບັດນີ້ກໍຄືເວົ້າແຫຼະ ພີ່ນ້ອງເອີຍເນາະ ໂດຍ ຟືນໄຟກໍອີ່ຫຍັງກໍຍັງໄດ້ເພິ່ງພາ ຫຼືວ່າທາງເອື້ອຍວຽງຢູ່ ແມ່ນ ຍັງອາໄສກັນຢູ່ຫັ້ນນະ ໂດຍ ແຕ່ວ່າຄືລາວວ່າ ຕ່າງແຕ່ວ່າລາວວ່າບໍ່ຢາກມາຢູ່ມານອນຢູ່ເຮືອນເອື້ອຍວຽງ. ໂດຍ ລາວບໍ່ຢາກມາເອງ ເພາະວ່າມັນຫຼາຍແລ້ວ ຫຼາຍຢ່າງຫຼາຍແນວແລ້ວ ໂດຍ ວ່າຊັ້ນຊະເນາະ. ໂດຍ ຄືທາງເອື້ອຍເພິ່ນກໍບໍ່ໄດ້ມີບັນຫາຫຍັງ ຄັນວ່າຊິມາຢູ່ມານອນນີ້ກໍບໍ່ເປັນຫຍັງ ທາງເອື້ອຍເພິ່ນກໍຍິນດີ ໂດຍ ພີ່ນ້ອງເອີຍເນາະ ສາມາດຫາທາງອອກໄດ້ ຫຼືວ່າແກ້ໄຂໄດ້ເນາະ. ໂດຍ ຈັ່ງວ່າກັນຊີ້ນະ. ໂດຍ ແມ່ນ ແຕ່ວ່າເພິ່ນນີ້ບໍ່ໄດ້ມີຫຍັງອີ່ຫຼີເນາະເອື້ອຍເນາະ ຄອບຄົວເພິ່ນນີ້ກະ ບໍ່ມີ ແຕ່ວ່າເອື້ອຍກະເລົ່າຕາມຄວາມເປັນຈິງທີ່ເພິ່ນເລົ່າໃຫ້ລະ ແລ້ວເອື້ອຍກະຄິດແບບວ່າຄິດເບິ່ງຫັ້ນນະ ຖ້າເຮົາມີທີ່ເພິ່ງຫັ້ນນະ ເຮົາຊິໄປຊົນຊໍຄົນອື່ນບໍ່? ຖ້າມີພີ່ມີນ້ອງບໍ່? ຖ້າເຮົາມີພີ່ນ້ອງ ເຮົາຊິໄປມາ ບາງເທື່ອກະພີ່ນ້ອງກະເພິ່ນກະ ກະຄັນມັນກະເກງໃຈກັນຄືເກົ່າແຫຼະເນາະ ມັນກະບໍ່ຄືແບບວ່າແມ່ນຢູ່ວ່າ ແຕ່ວ່າມັນກະ ເຮົາແບບແຄ່ເປັນໝູ່ ແຄ່ຄົນຮູ້ຈັກກັນຊື່ໆຫັ້ນນະ ແຄ່ເປັນໝູ່ກັນນະ ເອີ້ນວ່າໝູ່ວ່າສ່ຽວຊີ້ນະ. ໂດຍ ເຮົາວ່າເຮົາຄິດເບິ່ງຫັ້ນນະ ຄິດວ່າລາວຊິມາຫາເຮົາບໍ່ ຕອນລາວລຳບາກ ລາວຄືບໍ່ໄປຫາພີ່ນ້ອງລາວຊີ້ນະ ຄິດວ່າລາວບໍ່ມີແທ້ ລາວຈຶ່ງມາຮອດເອື້ອຍຫັ້ນນະ. ໂດຍ ເອື້ອຍຄິດໄວ້ເດ້ນີ້ແຫຼະ ເອື້ອຍຄິດຊື່ໆດອກອັນນີ້ນະ ຄັນລາວມີລາວຄືຊິບໍ່ມາດອກ. ມາແລ້ວກະຫາກຕາມທີ່ອັນນີ້ກະເຮົາກະໄດ້ຖາມເພິ່ນຮຽບຮ້ອຍໄປແລ້ວພີ່ນ້ອງເນາະ ໂດຍ ກໍເລີຍມາຖາມທາງເອື້ອຍວຽງເພິ່ນເພີ່ມເຕີມອີກເນາະ. ແມ່ນ ລາວກໍເລົ່າສູ່ຟັງໝົດແລ້ວເລື່ອງລາວຊີ້ນະ. ໂດຍ ຊີວິດການເປັນຢູ່ລາວແບບໃດ. ແມ່ນ ເຮົາກໍໄດ້ຖາມລາວເບື້ອງຕົ້ນໝົດແລ້ວ ແລ້ວກໍມາຖາມທາງເອື້ອຍວຽງເພີ່ມເຕີມອີກເນາະ. ໂດຍ ວ່າເປັນແນວໃດຊີ້ນະ. ໂດຍ ໄປມາແບບໃດ ແຕ່ບ້ານເພິ່ນນະ ວ່າຊັ້ນກໍຖາມແລ້ວ ບ້ານເພິ່ນນະ ເພິ່ນວ່າຢູ່ ໜອງເຂດເຫຼືອງ ໜອງເຂດເຫຼືອງ. ແມ່ນ ແຕ່ວ່າທາງເມືອງ ແຕ່ວ່າເຮົາໄປພຸ້ນນະ ມັນຊິໄດ້ຢູ່ ແຕ່ວ່າບັດມັນນີ້ມັນຈະມີຊອຍເຂົ້າບ້ານອີກນະ ມັນເປັນຂີ້ຕົມລະວ່ານະ. ເປັນຂີ້ຕົມ ຫຼືວ່າເປັນຫ້ວຍໃຫຍ່ ແລ້ວກໍມັນກໍບໍ່ໄດ້ມີ ລາວກໍບໍ່ໄດ້ມີຫຍັງຢູ່ໃນບ້ານອີກ. ບໍ່ມີໃດ ມີແຕ່ບ້ານເກີດຊື່ ໆ. ຄັນວ່າເມືອກໍຢູ່ນຳໃຜບາດນີ້? ຢູ່ນຳໃຜ? ພີ່ນ້ອງລາວກໍບໍ່ມີ ບາດນີ້ ເຮືອນຊານກໍບໍ່ມີບາດນີ້ ບໍ່ມີ. ແຕ່ແຄ່ວ່າບ້ານເກີດແມ່ລາວ ບ້ານເກີດແມ່ລາວຢູ່ຫັ້ນ. ບາດນີ້ວ່າ ຄືລາວແບບເປັນຄົນທີ່ແບບວ່າເຮັດງານກັບສະຖານທີ່ນັ້ນ ບັດນອນຢູ່ຫັ້ນ ກິນຢູ່ຫັ້ນ ແລ້ວວຽກຕົວນັ້ນກໍໄປທາງອື່ນຕໍ່ອີກ ແລ້ວກໍໄປປຸກໃໝ່ຢູ່ຕໍ່ອີກ ຊີ້ນະເນາະ. ແມ່ນ ຄືເຮົາເຮັດວຽກວ່າຊັ້ນ ກໍຄືເວົ້າແຫຼະພີ່ນ້ອງເນາະ ມັນກໍ ໜຶ່ງເມື່ອເຮົາມີພາລະໃຊ້ຈ່າຍທາງຄອບຄົວ ມັນກໍບໍ່ພໍຊິເກັບໄດ້ ຊື້ຫັ້ນຊື້ນີ້ໄດ້ເນາະ. ຄືຂອງໃຫຍ່ໆແບບຊີ້ນະ ແມ່ນ ຄືນຳແບບນີ້ ຄືດິນດອນດອນຫຍ້າຊີ້ ໂອ້ ຍາກໆເດ້ພີ່ນ້ອງເອີຍເນາະ. ໂດຍ ດິນຕອນໜຶ່ງເປັນສີ່ຫ້າໝື່ນ ຫຼັກແສນນະ. ເຮົາເຮັດງານແບບນັ້ນ ກິນໄປວັນໆ ບໍ່ ແມ່ນ ລູກເຮົາແດ່ ເມຍເຮົາແດ່ ເກັບລູກເຕົ້າແດ່ ເຈົ້າມີຄອບມີຄົວເນາະ ລູກເຕົ້າ ໂດຍ ຄ່າໃຊ້ຈ່າຍແນວອື່ນບໍ່ແຫຼະ. ໂດຍ ອັນນີ້ກໍຄືລາວເວົ້າເຮັດງານຜູ້ດຽວ ບັດມັນກໍບໍ່ພໍໃຊ້ເນາະ. ແມ່ນ ເງິນຄຳ ຜົວເຮັດ ແລ້ວລາວກໍລ້ຽງລູກຫັ້ນນະ ແຕ່ກໍກິນໄປວັນໆຫັ້ນແຫຼະ. ດຽວກໍຊື້ເຂົ້າ ດຽວກໍຊື້ຂອງກິນເນາະ. ເຮົາກໍເລົ່າເລື່ອງລາວເພິ່ນສູ່ຟັງພີ່ນ້ອງເນາະ ໂດຍ ຢ້ານວ່າ FC ເພິ່ນວ່າ ນັ້ນໆນີ້ຊີ້ນະ ຄັນວ່າລາວເປັນແບບນີ້ອີ່ຫຼີເນາະ ກະຄືແຕ່ກ່ອນກະເພິ່ນກະເຮັດວຽກເຮັດງານ ເພິ່ນກະພໍໄດ້ໃຊ້ຈ່າຍໄປຢູ່ເນາະ. ໂດຍ ບັດນີ້ລູກຜົວໄດ້ໜີມາ ບັດມາຢູ່ແບບຊີ້ ບັດ ໂດຍ ມັນກະບໍ່ ຈາກຄົນທີ່ວ່າເຄີຍຢູ່ແບບວ່າມີໝ່ອງຢູ່ໝ່ອງນອນ ບັດກາຍເປັນຄົນບໍ່ມີໝ່ອງຢູ່ໝ່ອງນອນນະບາດນີ້ເນາະ. ແມ່ນ ພົບມາແລ້ວເດ້ບາດນີ້. ແມ່ນ ລູກຜົວກະບໍ່ໄດ້ຢູ່ນຳກັນໃນບາດນີ້. ໂດຍ ເພິ່ນກະມາອາໄສໃຫ້ເພິ່ງທາງເອື້ອຍວຽງ ຜູ້ຮູ້ຈັກກັນ ວ່າຊັ້ນຊະເນາະ. ຮູ້ຈັກກັນ ໝູ່ກັນ ຮັກແພງ ແບບວ່າເຮັດຄືເປັນເອື້ອຍເປັນນ້ອງກັນນີ້ແຫຼະ. ກໍຫາກໍຮູ້ກັນນີ້ແຫຼະ ບໍ່ແມ່ນວ່າຮູ້ດົນນະ ຕັ້ງແຕ່ເດືອນ 12 ນະ ຮູ້ກັນນະ. ເດືອນ 12 ທັກໄປຫາກັນທາງເຟສ ແບບວ່າເຈີກັນຢູ່ວັນເຮັດງານເຮັດການ. ແຕ່ວ່າເລື່ອງລູກເລື່ອງຜົວກະຖາມເພິ່ນແລ້ວມື້ກີ້ນີ້ເນາະ. ໂດຍ ເຮົາກໍເຂົ້າໄປຫາເພິ່ນກ່ອນດ້ານໜ້ານີ້ ກ່ອນຊິມາຖາມໄຖ່ທາງເອື້ອຍວຽງຫັ້ນນະພີ່ນ້ອງເອີຍ. ໂດຍ ເຮົາກໍຖາມໄຖ່ເພິ່ນແລ້ວເນາະ. ເພິ່ນວ່າ ຫາກຖາມລາວວ່າ ເຈົ້ານະເດັດຂາດແລ້ວບໍ່ກັບລູກກັບຜົວຊີ້ນະ. ໂດຍ ຢ້ານວ່າຕໍ່ໄປໃນ ຕໍ່ໄປຂ້າງໜ້າເນາະ ແບບວ່າຖ້າວ່າມີທາງຜູ້ໃຫຍ່ເພິ່ນຄິດເຫັນຊີ້ນະ ສົງສານ ໂດຍ ຫຼືວ່າຊື້ທີ່ຊື້ທາງໃຫ້ ແບບມີທາງຜູ້ໃຫຍ່ເພິ່ນຊ່ອຍແລ້ວ ຢ້ານວ່າລູກຜົວກັບຄືນມາຊີ້ນະ. ໂດຍ ແຕ່ເຈົ້າຊິວ່າຈັ່ງໃດ ຖາມລາວນະ ລາວກໍວ່າບໍ່ເອົາແລ້ວບັດນີ້ນະ ນະ. ໂດຍ ຄິດໃສ່ຕອນເພິ່ນຮ້າຍເພິ່ນຄຽດເຮົານະ ຄືຍັງແບບນັ້ນຢູ່ຊີ້ນະ. ໂດຍ ຫາກທາງນັ້ນເພິ່ນກໍບໍ່ໄດ້ຕິດຕໍ່ມາບໍ່? ບໍ່ໄດ້ໂທມາຫຍັງບໍ່? ບໍ່ ຕາມນັ້ນກະ ບໍ່ໄດ້ໂທໃດ. ທັນທີບືເມຍກໍຊິ ເພາະວ່າເພິ່ນເປັນຜູ້ອັນ ໃຫ້ເຮົາໜີເນາະ ບໍ່ໄດ້ກະເນາະ. ແມ່ນ ບໍ່ໄດ້ກະ ບັດນີ້ທາງ ລາວເວົ້າຕອນຂຶ້ນລົດກັບຜົວມາຊີ້ໜ້າອີກ ລາວເວົ້ານະ. ບໍ່? ກໍບໍ່ໄດ້ເວົ້າ ບໍ່ໄດ້ຕີ ບໍ່ໄດ້ຕົບ ບໍ່ໄດ້ຕີ ລາວເວົ້ານະ ແຄ່ແບບວ່າ ຄັນໄປແລ້ວໄປເລີຍ ບໍ່ຕ້ອງກັບມາ ຜົວລາວເວົ້າຄຳນີ້. ລາວສອນທີ່ວ່າຊິນັ້ນນະບໍ່? ແມ່ນ ຕອນຊິຂຶ້ນລົດນະ ລາວເວົ້ານະ. ຕອນຊິຂຶ້ນລົດມາເນາະ. ແມ່ນ ຕອນຊິຂຶ້ນລົດມາ. ຕອນຊິຂຶ້ນລົດມາ ລູກຜົວເວົ້າວ່າ ແມ່ນ ຄັນໄປແລ້ວກໍບໍ່ຕ້ອງກັບມາເນາະ. ໄປແລ້ວບໍ່ຕ້ອງກັບມາເດີ ລາວວ່າຊີ້. ກໍໄລ່ກັນແລ້ວແຕ່ຕອນກາງຄືນນີ້ເດ້ ລາວເວົ້ານະ. ຜິດກັນແລ້ວແຕ່ຕອນກາງຄືນນະ ແຕ່ຢູ່ໃຫ້ເສີມສາມແຈ້ງ ລາວເວົ້ານະ. ໂດຍ ແບບວ່າບໍ່ເຂົ້າໃຈກັນແລ້ວຫັ້ນນະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ ເລື່ອງລາວຂອງເພິ່ນກໍ ໂອ້ຍເນາະ. ແມ່ນ ລາວຕາມເພິ່ນທີ່ບອກເອື້ອຍຫັ້ນແຫຼະ ເອື້ອຍກໍບໍ່ໄດ້ຮູ້ຫຍັງຫຼາຍດອກ ເພາະວ່າເອື້ອຍກໍບໍ່ແມ່ນວ່າພີ່ນ້ອງເອື້ອຍເນາະ ຄົນອື່ນເນາະ ແຕ່ກໍເປັນໝູ່ເປັນຄູ່ກັນ ກໍຊື່ໆ ກັນໄປແຫຼະເນາະເອື້ອຍເນາະ. ໂດຍ ທາງເຮົາກະຄັນວ່າມີອັນໃດທີ່ວ່າພໍຊ່ອຍກັນໄປໄດ້ກໍຊ່ອຍເນາະ ອັນໃດທີ່ຊ່ອຍໄດ້. ແມ່ນ ລາວມາກໍຫຼາຍມື້ແລ້ວ ກໍກິນນຳເອື້ອຍນີ້ແລ້ວ. ເພິ່ນຊິພິຈາລະນາເບິ່ງນຳກັນເນາະ. ໂດຍ ຫຼາຍມື້ແລ້ວ. ສົງສານເພິ່ນກັນພີ່ນ້ອງເອີຍ. ເຮັດຈັ່ງໃດ? ນ້ອງເດືອນກໍໄປ ໂອ້ ເປັນຈີດີເນາະ ບັດນີ້ຊິມາ ເພິ່ນຊິມາຢູ່ບໍ່ເອື້ອຍ ນ້ອງເດືອນ? ອັນນີ້ຍັງບໍ່ຮູ້ເດ້ ຈຸດໝາຍປາຍທາງຈະໄດ້ຊາເລ້ງເດ້. ເປົ້າໝາຍ ປາຍທາງຄືຊາເລ້ງເນາະ. ຄືໄປມາຄືຊາເລ້ງ ຈຸດໝາຍປາຍທາງ. ຢາກໃຫ້ແມ່ຂາຍເຄື່ອງ ແມ່ຕ້ອງການຢາກໄດ້ຊາເລ້ງໄປຕະຫຼາດ. ເພາະວ່າບໍ່ມີອັນແນວໃສ່ເຄື່ອງໄປຕະຫຼາດເນາະ. ແມ່ນ ຢາກມີແນວໃສ່ເຄື່ອງ. ຈາກຄັນເກົ່ານັ້ນກະເປັນເຫຼັກເສດແຫຼະພີ່ນ້ອງ. ແມ່ນ ເປັນເຫຼັກເສດແລ້ວ ດົນແລ້ວ. ຕ້ອງການຈະໄດ້ຊາເລ້ງ. ຄືໄດ້ຍິນຂ່າວວ່າແກງໜໍ່ໄມ້ໄວ້ໃສນະ ພາໄປເບິ່ງດີກວ່າ. ແກງເລີຍ. ໄປ ປ່ຽນເລື່ອງໃໝ່ແລ້ວບາດນີ້ພີ່ນ້ອງເອີຍເນາະ. ມັນເລີ່ມຫິວແລ້ວນີ້ນະ ເລີ່ມຫິວແລ້ວນີ້ແຫຼະ. ພີ່ນ້ອງເອີຍ ໂອ້ ເປີດໄຟປຸບປັບປຸບປັບເນາະ. ອັນນີ້ນີ້ ໂທ້ ເບິ່ງຫາ ໂອ້ ຕົ້ມຫອຍພຸ້ນ. ໂດຍ ພຸ້ນ ຈົນເຢັນ ມັນຈັກເລີຍເນາະ. ໂອ້ຍ ພຸ້ນນະ ຕຽມພ້ອມອີ່ຫຼີເນາະ. ອັນນີ້ເຂົ້າແລງນຳເອື້ອຍວຽງອີກແລ້ວມື້ນີ້ເນາະ. ໂດຍ ເມນູເພິ່ນພຸ້ນນະ ຕຽມຫອຍໄວ້ໂດຍ ຢ່າງຄັກເລີຍ. ໂດຍ ຄັກອີ່ຫຼີອັນນີ້ ຄັກໆໆໆ. ໂອ້ ໄກ່ຂຶ້ນມາ ເບິດ. ໄກ່ມັນເຂົ້າໄດ້ເນາະເອື້ອຍເນາະ. ໄກ່ມັນເຂົ້າທາງຫ້ອງປະຕູ ເປື້ອນເບິດ ເອື້ອຍໄດ້ລ້າງທຸກມື້ ທຸກມື້. ຕ້ອງມາເສີມໃໝ່ອີກແຫຼະ. ໄກ່ຂຶ້ນມາໄດ້ ເສີມອີກແຫຼະ ຄັນວ່າບໍ່ເສີມກໍ ຢ້ານວ່າມັນເຂົ້າຢູ່ແລ້ວ ມັນຫ່າງເນາະ ວ່າແລ້ວກະ ແມ່ນ ມັນຫ່າງຢູ່. ມັນບິນເຂົ້າມາໄດ້ເສີຍ. ຕູ້ຢອກຕູ້ເຢັນເພິ່ນ ພີ່ນ້ອງເອີຍເນາະ. ໂດຍ. ໂອ້ ປະຕູເພິ່ນກໍຄັກໆໆ ເອີຍ. ໂດຍ. ໂອ້ ທາງໃນ ທາງໃນແຮງບໍ່ໄດ້ເວົ້າເລີຍ ກົວຢູ່ໃນນັ້ນເບາະ. ໂອ້ ຄັກອີ່ຫຼີນີ້ ເວົ້າສຽງກ້ອງຂຶ້ນ. ໂຕໄດ້ຂາຍຈັກຜືນແລ້ວມື້ນີ້? ເອົາ ໄດ້ຂາຍຢູ່ ໄດ້ຂາຍໃຫ້ບ່າວຈິດເດ້. ວານນີ້ກໍໄດ້ຂາຍເສື້ອ ມື້ນີ້ກໍໄດ້ຂາຍສາດ ໄດ້ຂາຍຢູ່. ສົ່ງຊ້າງ ສົ່ງຊ້າງ ພີ່ນ້ອງເອີຍເນາະ. ໂດຍ. ໃສ່ເບົາດີເດ້ນີ້ເນາະ. ໂດຍ ໃສ່ເບົາດີເດ້. ມີເບີໃຫຍ່ກໍມີ ເບີໃຫຍ່ກໍມີເນາະ. ໃຫ້ນຸ່ງເບົາໆ ນຸ່ງນອນ ໂດຍ ພີ່ນ້ອງເອີຍເນາະ. ໂດຍ. ເບົາຢູ່. ຄັກໆໆໆ ມື້ນັ້ນກໍອຸດໜູນສາດຊ່ອຍເອື້ອຍເພິ່ນຢູ່ ພີ່ນ້ອງເອີຍ. ໂດຍ. ໃຊ້ນ້ອງຕີຊິນເພິ່ນໄປທາງໃດເດ້? ນົມມາໃຫ້ເພິ່ນແລ້ວບໍ່? ໃຫ້ແລ້ວ. ໃຫ້ແລ້ວເນາະ. ໃຫ້ເພິ່ນແລ້ວນົມ ໃຫ້ເພິ່ນແລ້ວ. ມີມາຕ້ອນເພິ່ນໄດ້ ພີ່ນ້ອງເອີຍເນາະ. ໂດຍ. ໃຫ້ເພິ່ນແລ້ວ. ໄປຊະເອີຍເດີ. ໂດຍ. ເຮົາກໍຄຸຍກັນມາຍືດຍາວແລ້ວແຫຼະ ພີ່ນ້ອງເອີຍເນາະ. ໂດຍ. ຂໍຕົວກ່ອນບາດນີ້ ຈັກໜ້ອຍກໍຊິໄດ້ກິນເຂົ້າກິນນ້ຳ ແລ້ວກໍປົບປະໄດ້ບາດນີ້ໄດ໋. ໂດຍ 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 ໄປຊະເນາະ ພີ່ນ້ອງເອີຍ. ຂໍລ່ຳລາໄປກ່ອນໄດ໋ ບາດນີ້ໄດ໋ເນາະ. ພົບພໍ້ກັນໃໝ່ເດີ ພີ່ນ້ອງເດີເນາະ. ສຳບາຍດີເດີ ພີ່ນ້ອງເດີ.